ປີດຄລິບເປີດພາບມາ ພົບເຈີກັບປ້າແນດອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຫາຍໜ້າຫາຍຕາໄປດົນນານພໍສົມຄວນ ທາງປ້າແນດກໍໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ້ານແນດບ້ານນາອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍພໍ່ແມ່ພີ່ນ້ອງເອີຍ ປ້າແນດກະຫ່າງຫາຍໜ້າໄປດົນນານພໍສົມຄວນ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ລົງຄລິບເນາະ. ຈັ່ງໃດປ້າແນດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ ພໍ່ແມ່ພີ່ນ້ອງເນາະ. ໂດຍເຊິ່ງປ້າແນດກໍບໍ່ຄ່ອຍມີເວລາ ພໍ່ແມ່ພີ່ນ້ອງ ບໍ່ຄ່ອຍມີໂອກາດມາຖ່າຍຄລິບ ຫຼືວ່າຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ປ້າແນດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ເພາະວ່າຊ່ວງນີ້ປ້າແນດກໍຢູ່ໃນໜ້າທີ່ວຽກງານ ພໍ່ແມ່ພີ່ນ້ອງເອີຍເນາະ. ກໍໃຫ້ເຫັນອົກເຫັນໃຈປ້າແນດແດ່ເດີ ພໍ່ແມ່ພີ່ນ້ອງ ຢ່າລືມຢ່າປະຢ່າຖິ້ມປ້າແນດເດີເນາະ. ເພາະວ່າປ້າແນດກໍຊ່ວງນີ້ກໍຊິລົງຄລິບຄືເກົ່າ ພໍ່ແມ່ພີ່ນ້ອງເອີຍ ເພາະວ່າຊິບໍ່ໄດ້ລົງຄລິບຫຼາຍວັນ ກໍຄືທີ່ປ້າແນດເລົ່າໄປຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໂດຍເພາະວ່າປ້າແນດຢູ່ຊ່ວງໃນໜ້າທີ່ວຽກງານ ພໍ່ແມ່ພີ່ນ້ອງເອີຍ ບາງມື້ເນາະ ທາງເຈົ້ານາຍປ້າແນດໃຫ້ເລີກເດິກ ພໍ່ແມ່ພີ່ນ້ອງເອີຍເນາະ. ບາງມື້ງານເພິ່ນຢາກອອກນະເນາະ ກະເຮົາກະຕ້ອງເຮັດວຽກເຮັດງານ ພໍ່ແມ່ພີ່ນ້ອງ. ກະເພິ່ນບອກໃຫ້ເລີກທ່ຽງຄືນ ປ້າແນດກະຈະເລີກທ່ຽງຄືນ ແຕ່ວ່າງານຢາກອອກຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ ໃຫ້ເຂົ້າໃຈເດີ ພໍ່ແມ່ພີ່ນ້ອງເອີຍ. ເຊິ່ງເຫດການທີ່ປ້າແນດບໍ່ໄດ້ລົງຄລິບໃຫ້ພໍ່ແມ່ພີ່ນ້ອງ ຫຼືວ່າໃຫ້ພໍ່ແມ່ໆ ຫຼືວ່າພໍ່ໆ FC ແມ່ໆ FC ໃຫ້ເຂົ້າໃຈນຳກັນ ພໍ່ແມ່ພີ່ນ້ອງ. ປ້າແນດກະຊິມາແຈ້ງໃນຄລິບນີ້ເນາະ ທີ່ປ້າແນດບໍ່ໄດ້ລົງຄລິບ ກະຢູ່ຊ່ວງໃນໜ້າທີ່ວຽກງານ ພໍ່ແມ່ພີ່ນ້ອງເນາະ. ຖ້າວ່າວຽກງານເນີ້ຍ ຖ້າວ່າງານເລັ່ງ ຫຼືວ່າງານເພິ່ນຢາກອອກ ສົມມຸດວ່າເນາະ ສົມມຸດວັນທີ 27 28 ພໍ່ແມ່ພີ່ນ້ອງ ຖ້າສົມມຸດເນາະ ງານເພິ່ນຢາກອອກ ເພິ່ນກໍຈະເລັ່ງ ເຮົາກໍຈະໄດ້ເລີກເດິກແດ່ ພໍ່ແມ່ພີ່ນ້ອງ. ນີ້ແຫຼະທີ່ບ່າວແນດບໍ່ໄດ້ຖ່າຍຄລິບລົງ ພໍ່ແມ່ພີ່ນ້ອງ ເປັນກັນຈັ່ງແບບໃດ ພໍ່ແມ່ພີ່ນ້ອງ ກໍຄືເປັນແບບນີ້ ພໍ່ແມ່ພີ່ນ້ອງເອີຍເນາະ ທີ່ບ່າວແນດບໍ່ໄດ້ຖ່າຍຄລິບລົງແຕ່ລະມື້ ກໍຢູ່ໃນໜ້າທີ່ວຽກງານຫັ້ນແຫຼະ ພໍ່ແມ່ພີ່ນ້ອງ. ບ່າວແນດກໍຊິສູ້ວຽກສູ້ງານຄືເກົ່າ ພໍ່ແມ່ພີ່ນ້ອງເອີຍ ກໍສູ້ໄປນີ້ແຫຼະເນາະ ເພື່ອຊິໄດ້ເງິນກໍບໍ່ໄດ້ງ່າຍ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຕ້ອງອົດຕ້ອງທົນນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ເປັນລູກຈ້າງເພິ່ນກໍຕ້ອງ ເພິ່ນບອກເພິ່ນສອນແນວໃດກໍຕ້ອງຟັງຄວາມເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຢູ່ບ້ານເມືອງເພິ່ນເນາະ ກໍບ່າວແນດກໍສູ້ຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດ ອັນນີ້ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ບໍ່ຫຼາຍຍາຍຫ່າງ ມື້ນີ້ບ່າວແນດກໍຊິມາເລົ່າເລື່ອງລາວຂອງນ້ອງສາລີຄືເກົ່າ ພໍ່ແມ່ພີ່ນ້ອງເອີຍ ວ່າທີ່ອ້າຍຕຽງທອງເພິ່ນດຳເນີນການບ້ານເຮືອນຊານໃຫ້ນ້ອງສາລີໄປຮອດໃສຂັ້ນຕອນໃດ ພໍ່ແມ່ພີ່ນ້ອງເອີຍ. ດຽວໄປເບິ່ງໄປຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍພໍ່ແມ່ພີ່ນ້ອງ ຄວາມຝັນຂອງນ້ອງສາລີເພິ່ນໃກ້ຈະສຳເລັດແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເປັນຮູບຮ່າງອອກມາເປັນທີ່ຮຽບຮ້ອຍ ທັງທີ່ບ່າວແນດໄດ້ເບິ່ງໃນຄລິບຂອງອ້າຍຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໂອເຄ ພໍ່ແມ່ພີ່ນ້ອງເອີຍ ບໍ່ຫຼາຍຍາຍຫ່າງ ພໍ່ແມ່ພີ່ນ້ອງ ດຽວໄປເບິ່ງໄປຊົມນຳກັນ ເພາະວ່າຕອນນີ້ກໍຊິເຂົ້າທ່ຽງຄືນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວແນດກໍເລີກງານກໍ 4 ທຸ່ມ ເພື່ອອາບນ້ຳອາບຫຍັງແລ້ວ ກໍດີເດິກ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນ ກ່ອນໄປຮັບໄປຊົມໃນຄລິບຂອງອ້າຍບ່າວຕຽງທອງ ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ຊ່ອຍເບິ່ງຄລິບໃຫ້ບ່າວແນດ ເພື່ອບໍ່ຂ້າມໂຄສະນາແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຢ່າລືມບ່າວແນດເດີ ບໍ່ປະບໍ່ຖິ້ມ ບ່າວເໜືອກໍຊິລົງຄລິບຄືເກົ່າຫັ້ນແຫຼະພໍ່ແມ່ພີ່ນ້ອງ. ກໍຄືຖ້າວ່າບ່າວເໜືອບໍ່ໄດ້ລົງຄລິບມື້ໃດ ບ່າວເໜືອກໍຄືທີ່ບ່າວເໜືອເລົ່າອອກໄປແຫຼະພໍ່ແມ່ພີ່ນ້ອງ ກໍຄືເຮັດວຽກເຮັດງານເນາະ ເພາະວ່າຖ້າວ່າງານເລັ່ງ ທາງເຈົ້ານາຍຂອງບ່າວເໜືອນີ້ຈະໃຫ້ເລີກເດິກແດ່ພໍ່ແມ່ພີ່ນ້ອງ ເພິ່ນກໍຈະເລັ່ງງານແດ່ເນາະ ເພາະວ່າງານເພິ່ນຢາກອອກ ຖ້າວ່າຢາກອອກມື້ໃດເພິ່ນກໍຈະບອກໃຫ້ເລັ່ງໃຫ້ມັນແລ້ວພໍ່ແມ່ພີ່ນ້ອງເອີຍເນາະ. ນີ້ແຫຼະທີ່ສາເຫດທີ່ບ່າວເໜືອບໍ່ໄດ້ຄ່ອຍຖ່າຍຄລິບລົງພໍ່ແມ່ພີ່ນ້ອງ ຈັ່ງໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆພໍ່ແມ່ພີ່ນ້ອງເອີຍເນາະ. ໂອເຄພໍ່ແມ່ພີ່ນ້ອງເອີຍ ກໍໄປເບິ່ງໄປຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນເລີຍພໍ່ແມ່ພີ່ນ້ອງ ວ່າເປັນຈັ່ງໃດ ເຮືອນຊານລານເປັນຂອງນ້ອງສາລີພໍ່ແມ່ພີ່ນ້ອງ ໃກ້ຈະສຳເລັດ ມັນຊິອອກເປັນຮູບແບບໜ້າຕາແບບໃດ ຮູບແບບໃດພໍ່ແມ່ພີ່ນ້ອງ ສວຍງາມຫຼືບໍ່ງາມ ກໍໄປເບິ່ງໄປຊົມນຳກັນ. ສຳລັບບ່າວເໜືອນີ້ວ່າງາມແນ່ນອນພໍ່ແມ່ພີ່ນ້ອງເອີຍ. ຊຸດໃຫຍ່ ຈັດໜັກຈັດເຕັມ ທາງທີມງານຂອງອ້າຍເພິ່ນ ນີ້ພີ່ນ້ອງເອີຍເນາະ. ບ່າວເໜືອກໍບໍ່ໄດ້ຖ່າຍຄລິບລົງດົນ ໄດ້ເບິ່ງແຕ່ໃນຄລິບພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ໄປເບິ່ງໄປຊົມນຳກັນພໍ່ແມ່ພີ່ນ້ອງເອີຍເນາະ. ທີ່ສຳຄັນກໍບ່າວເໜືອກໍຂໍອະນຸຍາດອ້າຍຕຽງທອງເພິ່ນເດີເນາະ ທີ່ໄດ້ເອົາຄລິບມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ໂດຍ ຈັ່ງໃດບ່າວເໜືອກໍຕ້ອງຂໍໂທດຂໍອະໄພຫຼາຍໆພໍ່ແມ່ພີ່ນ້ອງເອີຍເນາະ. ເປີດພາບມາບັດນີ້ກໍຈວດຈາດ ຈວດຈາດຢູ່ ຊ່າງແດງສາຍຈວດ ພີ່ນ້ອງເອີຍ. ໄມ້ຊິລາກໍມາຮຽບຮ້ອຍເນາະ ທີ່ເຮົາສັ່ງມາມື້ວານນີ້ແຫຼະ. ສີອັນເກົ່າ ອັນດຽວກັນກັບເຮືອນນ້ອງເດີມ. ງາມໆ ພໍ່ແມ່ພີ່ນ້ອງເອີຍເນາະ. ງາມຂະໜາດ ບ້ານນ້ອງສາລີ ພໍ່ແມ່ພີ່ນ້ອງເອີຍ. ສີອ່ຳໆ ໜ້ອຍໜຶ່ງ ກໍເຂົ້າກັນຫັ້ນແຫຼະ ພີ່ນ້ອງເອີຍ ບໍ່ເປັນຫຍັງດອກ. ຄັ້ງແລກວ່າຢາກເອົາສີອັນນ່າ ສີໄມ້ ໄມ້ຂະຍູງຫວາ ແຕ່ວ່າມັນແບບມີໂຕນີ້ເຫຼືອໃນສອງຕັບ ເຫຼືອໂຕນີ້ເລີຍເນາະ. ເອົາ ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel ຄືເກົ່າ. ມື້ນີ້ບ່າວຕຽງກັບມາຫານ້ອງສາລີ ພີ່ນ້ອງເອີຍ ໃກ້ຊິປິດຈັອບແລ້ວ ເລັ່ງປິດຈັອບກ່ອນບາດນີ້. ສະບາຍດີເພື່ອນແຈ່ວ ສະບາຍດີຫຼ້າ. FC ຝັ່ງລາວ ຫຼືວ່າທາງໄທ ທາງຕ່າງປະເທດ ກໍຜູ້ໃຫຍ່ໃຈບຸນ ຂໍສະຫວັດດີ ສະບາຍດີເດີ. ໂດຍ ສະບາຍດີນະຄະ ໂດຍ ສະບາຍດີບ່າວເມກ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ບ້ານ ກໍຂໍສະຫວັດດີ ສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ກິນເຂົ້າກິນນ້ຳແລ້ວມື້ນີ້? ຍັງ ຍັງໜຶ້ງເຂົ້າ ກຳລັງໜຶ້ງເຂົ້າ. ເອົາ ນີ້ເດີແນວກິນ ເອົາໄວ້ສູ່ກັນກິນເດີ. ພີ່ນ້ອງເອີຍ ໃຜຄືຫຼາຍຄົນແທ້ມື້ນີ້? ອໍ ເພິ່ນມາຊ່ອຍບໍ່? ແມ່ຊີລາມາຈັກໂມງ? ມາແຕ່ເຊົ້າພຸ້ນບໍ? ເອົ້າ ລູກກັບແມ່ກໍເວົ້າບໍ່ຄືກັນບາດນີ້ ຜູ້ໜຶ່ງ 8 ຜູ້ໜຶ່ງ 10. 8 9 ໂມງ. ແອບຫັດ 11 ໂມງ. ໄປຕີກັນ. ລູກກັບແມ່ຕີກັນກ່ອນ ຜູ້ໜຶ່ງ 10 ຜູ້ໜຶ່ງ 8. ໂອ້ຍ ຕາຍ. ອັນນີ້ກິນໄປໄວ້ກ່ອນ ນ້ຳມັນ. ພີ່ນ້ອງເອີຍ ຊ່າງແດງສາຍຈວດ. ໂອ້ ປາດໂທ້ ພີ່ນ້ອງເອີຍເນາະ. ງາມໆ ພໍ່ແມ່ພີ່ນ້ອງເອີຍເນາະ. ເບິ່ງຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ເມື່ອຍບໍ່? ອັນນີ້ອະ ຊ່າງເອີຍ ພໍ່ແມ່ພີ່ນ້ອງເອີຍເນາະ. 250 ຮັບຮອງຫາຍເມື່ອຍເດີ. ໜຶ່ງ ສອງ. ຊ່າງແດງສາຍຈວດ ອ້າຍເອົາ ໂດຍ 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 250 ໄດ້ຈັກຮ້ອຍແລ້ວມື້ນີ້? ໂອ້ຍ ບໍ່ທັນໄດ້ ມັນບໍ່ໄດ້ຈັກຮ້ອຍຢູ່ ເຈົ້າພໍຈະເມື່ອຍແລ້ວຊັ້ນນະ ພີ່ນ້ອງເອີຍ ໂອ້ ງາມດີ ເອັມຈັກໂມງຊ່າງ? ເລີ່ມແຕ່ 9 ໂມງ 9 ໂມງ 10 ໂມງນີ້ແຫຼະ ປະມານ 9 ໂມງ ແມ່ນ 8 ໂມງ 9 ໂມງນີ້ແຫຼະ ມັນບໍ່ຮອດ 9 ໂມງເລີ່ມ 10 ໂມງເອົາ ມື້ອື່ນກໍຮອບຢູ່ດອກພຸ້ນເນາະ ຮອບບໍ່ຄິດວ່າ? ຮອບ ຮອບແຕ່ທາງ ອໍ ມື້ ອີກສາມມື້ນະເນາະ ສາມສີ່ມື້ແທນແລ້ວ ຕິດຝາໄປ ຕິດບານໄປເລີຍ ຈະພໍແຫຼະ ໂອ້ ເນາະ ໄອ້ຄວບບາດດຽວເລີຍພີ່ນ້ອງເອີຍ ໃສເດ້ຊ່າງແດງເຮົາຄືມິດໃສ່ໝ້ອຍຢູ່ ເອີ ຢູ່ພີ້ ຈະເອ ໂອ້ ຢູ່ພຸ້ນບໍ? ໂອ້ຍ ໂອ້ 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 ມາເດີ ເນາະ ໂອ້ ຕິດບານໄປພ້ອມທາງນີ້ ໂອ້ຍ ສະບາຍດີເດີແດງເດີ ພີ່ນ້ອງເອີຍ ເຮັດຄວບຄູ່ກັນໄປເລີຍເນາະ ແມ່ນ ປາໂທ້ ເຮັດກັນນະ ເຮັດ ຂຶ້ນໄດ້ບໍ່ນີ້? ໄດ້ ບໍ່ ມາ ຈ້ະ ໄອ້ແດງ ເອີ ຂອບໃຈ ໂດຍ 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 250 ຄິດວ່າຈັກມື້ແອ້ມແລ້ວ? ປະມານຫ້າມື້ ຫ້າມື້ ແມ່ນ ຫ້າມື້ ຄືເວົ້າ ຫ້າມື້ ຄືເວົ້າຫຼາຍແທ້ ວ່າແລ້ວເລີຍ ອໍ ຫ້າມື້ນີ້ແລ້ວເລີຍ ຫຼືວ່າແອ້ມຫ້າມື້ກໍບໍ່ວ່າດອກ ຫາກແອ້ມມື້ນີ້ມັນກໍຊິເຄິ່ງໜຶ່ງແຫຼະເນາະ ຍັງທາງໃນເດ້ເນາະ ມື້ຮືຄິດວ່າຈອດບໍ່? ຫຶ? ມື້ຮືບໍ່? ແມ່ນ ແມ່ນ ຈອດແລ້ວເນາະ ຈອດ ໜີປະແລ້ວກໍມັນນະ ຊິໜີປະແລ້ວບາດນີ້ ໂອ້ ຄິດຮອດລູກຄິດຮອດເມຍແລ້ວ ມາຫຼາຍມື້ແລ້ວເນາະ ເອີ ຕິແລ້ວມາດົນ ຫຼາຍເຕີບ ດົນເຕີບແລ້ວພີ່ນ້ອງເອີຍ ໄວເຕີບແລ້ວກະພີ່ນ້ອງເອີຍ ທາງອ້າຍແດງລາວ ຈວດຢູ່ຈັກໜ້ອຍພີ່ນ້ອງເອີຍ ອັນນີ້ຈະຂຶ້ນທາງນີ້ເລີຍກໍໄດ້ ເຂົ້າຄົວ ເອົາບໍ່ນີ້? ເອົາແລ້ວ ເອົາແລ້ວ ເອົາ ຮະ? ເອົາແລ້ວ ເອົາ ບໍ່ ເອົາ ໄມ້ໂຈຄືຫຍັງ? ໄມ້ໂຈ ເມືອ ໂອ້ ໄມ້ໂຈຄືເມືອ ໂອ້ຍ ມາ ຂຶ້ນມາເລີຍ ພີ່ນ້ອງເອີຍ ໃຜຊິກິນນ້ຳ ກິນນ້ຳເດືອງໆ ດຽງໆ ອັນນີ້ ໄດ້ບໍ່? ໂທ້ ພີ່ນ້ອງເອີຍ ຮຽບຮ້ອຍ ຮ້ອຍລຽບ ພໍ່ເຖົ້າເມືອເລີຍ ມີແຕ່ປະໄວ້ນີ້ແຫຼະເນາະ ເອົາໄວ້ນີ້ເດີ ຊ່າງເດີ. ໂອ້ຍ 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 ຕົ້ມແລ້ວບາງຢ່າງ ຊິເອົາອີກແລ້ວ ເດີ ກຳລັງຕິດບານ ພີ່ນ້ອງເອີຍ. ສອງອັນແມ່ ອັນຕະລາຍເດ້. ບານກໍຢາກນ້ອຍໜ້ອຍໜຶ່ງພີ່ນ້ອງເອີຍເນາະ ພໍດີ ພໍດີລົມຫົວ ໃຫຍ່ໂພດກໍຂີ້ໄຫຼ ເນາະ ພໍດີລົມຫົວກໍພໍແລ້ວເນາະ ແມ່ນ ພໍໄດ້ໃຫ້ຜູ້ເຖົ້າໂກໂລດໜີນະນີ້ ໂລດໜີນີ້ເຖົ້າໄປໄດ້ໃຫ້ກັນ ໂລດບິດບໍ່ໄດ້ ຫຶ? ບິດບໍ່ໄດ້ ບິດ ຕິດໄປແລ້ວເບິດເລີຍພີ່ນ້ອງ ແອ້ມໆແລ້ວເລີຍ. ເຈົ້າ ຮຽບຮ້ອຍ ຄືໄດ້ໄວແທ້. ໂອ້ຍ ພຸ້ນນະ ມັນເກີນໄປສູງໂພດ ເບົາຕົວ ມັນຂຶ້ນຕີນສູງໂພດ. ຄືຜູ້ເກົ່າ. ມາຍິງຕົວລຸ່ມນີ້ກ່ອນນີ້ ຂ້ອຍເຫັນກວ່າ. ໜຶ່ງ ສອງ ສາມ ສາມ ສີ່ ຫ້າ ຫ້ອງ ພີ່ນ້ອງເອີຍ. ປະຕູເຮັດສາມຫ້ອງ ທັງເບິດທັງມວນສາມຫ້ອງ. ໂທ້ ພໍດີບໍ່? ກັນຕົວໜຶ່ງເນາະ ຈະມາຫັກໄມ້ກົບນະ. ຕິດກ່ອນກໍດີຢ່າງໜຶ່ງເນາະ ມັນຈັບສະບາຍ. ມັນປາກ ຕິດນຳຫຼັງກໍຍາກຢ່າງໜຶ່ງ ຕິດນຳຫຼັງຈັບຍາກ ເນາະ. ໂອ້ ເຮົາແຕ່ເກົ່າ ເນາະ ຈັບນີ້ ຈັບເອົາມື ຈັບຊິກໍສະບາຍເນາະ. ໄອເດຍດີ. ໂອ້ ເຈົ້າຄູນີ້ລາວກະເນາະ ເຮັດເຮືອນຫໍລາວດີຂະໜາດ. ເຈົ້າຄູ ດອນເມືອງ ບ້ານສີ່ຫຼັງ 6,000 ประโยชน์ที่มาทุกครั้งเมื่อคุณต้องการ ເຮັດເຮືອນຫໍລາວດີຂະໜາດ. ເຈົ້າຄູ ເຕະ ເຕະເວີ. ອອກມາ ມາປີໃດແລ້ວບໍ່ ທິດໜຶ່ງບໍ່ຕຽງ ກົວໄດ້ ກົວບໍ່? ທິດໜຶ່ງ ດົນເຕີບແລ້ວຈັ່ງວ່າ ມັນຈະຊິເມືອປະແລ້ວບາດນີ້. ເຈົ້າມາແກ່ນຄົນລະ ຂ້າມລົງ ອັນນີ້ບໍ່? ນີ້ບໍ່? ມາ ຊິເອົາໃຫ້ ເອົາຈັກແຜ່ນ. ພີ່ນ້ອງເອີຍເນາະ ເປັນຈັ່ງໃດ ບ້ານນ້ອງສາລີໃກ້ຈະສຳເລັດແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວເນີດກໍດີໃຈນຳນ້ອງເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ ທີ່ມີຜູ້ຫຼັກຜູ້ໃຫຍ່ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ ທີ່ເຫັນນ້ອງໄດ້ທຸກໄດ້ຍາກ ແລະ ດູຕົນສົງສານນ້ອງ ແບບຢາກຊ່ອຍນ້ອງ ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະໂອນເງິນໂອນຄຳຜ່ານທາງຊ່ອງສາຍບຸນ ພໍ່ແມ່ພີ່ນ້ອງ ກໍຄືອ້າຍວ່າຕຽງທອງເພິ່ນນັ້ນແຫຼະເນາະ ທີ່ໄດ້ຍື່ນມືເຂົ້າມາຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງ. ກໍຖືວ່າສຸດຍອດເລີຍລະ ພໍ່ແມ່ພີ່ນ້ອງເອີຍເນາະ ທີ່ເພິ່ນໄດ້ເຫັນແລ້ວເພິ່ນຊ່ອຍເນາະ. ຜູ້ຫຼັກຜູ້ໃຫຍ່ເພິ່ນກະໃຈດີສຸດຍອດ ພໍ່ແມ່ພີ່ນ້ອງເອີຍເນາະ ທີ່ໄດ້ເຫັນແລ້ວຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ຖືວ່ານ້ຳໃຈຂອງພີ່ນ້ອງຊາວໄທ ຫຼືວ່າທາງຕ່າງປະເທດ ພໍ່ແມ່ພີ່ນ້ອງ ຖືວ່າຢ້ຽມສຸດຍອດເລີຍ. ທາງບ່າວເນີດຍອມຮັບວ່າ ພີ່ນ້ອງຝັ່ງໄທ ຫຼືວ່າທາງຕ່າງປະເທດ ທີ່ເພິ່ນໄດ້ເບິ່ງໄດ້ຊົມເຫັນແລ້ວຊ່ອຍ ພໍ່ແມ່ພີ່ນ້ອງ ຖືວ່າສຸດຍອດເນາະ. ຖືວ່ານ້ຳໃຈນີ້ຢ່າງລົ້ນຫຼາມ ພໍ່ແມ່ພີ່ນ້ອງ ເຮັດເຮືອນໃຫ້ນ້ອງເພິ່ນ ພໍ່ແມ່ພີ່ນ້ອງເນາະ ຊື້ດິນໃຫ້ນ້ອງເພິ່ນ ປັບໜ້າດິນ ປາດ ຄືແບບວ່າເພິ່ນຊ່ອຍດ້ວຍນ້ຳຈິດນ້ຳໃຈຂອງເພິ່ນ ຄືບໍ່ຫວັງຫຍັງ ບໍ່ຫວັງຫຍັງທີ່ຈະໃຫ້ຕອບແທນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ລະນ້ຳໃຈຄົນໄທ ພໍ່ແມ່ພີ່ນ້ອງເອີຍ ປາ ຢ່າງລົ້ນຫຼາມ ບ່າວເນີດຍອມຮັບເລີຍ ພໍ່ແມ່ພີ່ນ້ອງເອີຍເນາະ ວ່າພີ່ນ້ອງຊາວໄທ ຫຼືວ່າທາງຕ່າງປະເທດ ທີ່ເພິ່ນໄດ້ເບິ່ງ ທີ່ເພິ່ນໄດ້ແຍງ ຖືວ່ານ້ຳໃຈດີງາມທີ່ສຸດ ພໍ່ແມ່ພີ່ນ້ອງ. ບ່າວເນີດຮັກພີ່ນ້ອງຊາວໄທ ແລ້ວກະທາງຕ່າງປະເທດ ພໍ່ແມ່ພີ່ນ້ອງ ທີ່ເພິ່ນໄດ້ເບິ່ງເຫັນມຸມມອງຂອງເພິ່ນ ໄດ້ເບິ່ງໄດ້ແຍງເຫັນຄວາມທຸກຄວາມຍາກຂອງພີ່ນ້ອງຊາວລາວເຮົາ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຖືວ່ານ້ຳໃຈຢ່າງງົດງາມ ພໍ່ແມ່ພີ່ນ້ອງ. ບ່າວເນີດຍອມຮັບນ້ຳໃຈຂອງເພິ່ນ ພໍ່ແມ່ພີ່ນ້ອງ. ບ່າວເນີດ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ທີ່ສຳຄັນ ບ່າວເນີດກໍຕ້ອງຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນເດີ ພໍ່ແມ່ພີ່ນ້ອງເອີຍເນາະ ທີ່ເພິ່ນໄດ້ຊົດຊ່ອຍມາຜ່ານຊ່ອງທາງຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ຢ່າງງົດງາມ. ພໍ່ແມ່ພີ່ນ້ອງ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວນມຸ່ງມາດປາດຖະໜາ ພໍ່ແມ່ພີ່ນ້ອງເອີຍເດີເນາະ. ທີ່ເພິ່ນໄດ້ຊົດຊ່ອຍມາກໍຂໍໃຫ້ກັບໄປຫາເພິ່ນ ພໍ່ແມ່ພີ່ນ້ອງເອີຍ ຮ້ອຍເທົ່າພັນເທົ່າເດີເນາະ. ຈັ່ງໃດພໍ່ແມ່ພີ່ນ້ອງກໍຂໍໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງກ້າວໄປໜ້າ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ ບ່າວເນີດກໍບໍ່ມີຫຍັງຫຼາຍ ກະຊິມີປະມານນີ້ ພໍ່ແມ່ພີ່ນ້ອງເນາະ ມານຳສະເໜີ ຫຼືວ່າມາແອັກຊັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ເພື່ອຈະມີຄລິບຕໍ່ໄປອີກ ບ່າວເນີດກະຊິມານຳສະເໜີອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກະຊິມີປະມານນີ້ ຫາກວ່າບ່າວເນີດເຮັດຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເນາະ. ໂດຍກະບ່າວເນີດກະຊິຂໍຕົວລາຈົບຄລິບກ່ອນ ພໍ່ແມ່ພີ່ນ້ອງ ເພາະວ່າມັນເດິກແລ້ວເນາະ ຕອນນີ້ຊິເຂົ້າທ່ຽງຄືນແລ້ວເດີ ພໍ່ແມ່ພີ່ນ້ອງເນາະ. ກໍຊິຫາຫຼັບຫານອນ ເພາະວ່າມື້ອື່ນກໍຊິສູ້ວຽກສູ້ງານຄືເກົ່າ ບ່າວເນີດກໍໄດ້ ກໍຊິລົງຄລິບຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງ. ຖ້າວ່າບ່າວເນີດມີເວລາຖ່າຍຄລິບເນາະ ຫາກວ່າບ່າວເນີດ ວຽກງານຂອງບ່າວເນີດນີ້ບໍ່ເລັ່ງ ຖ້າໄດ້ເລີກແຕ່ເວັນກໍ ທີ່ໄດ້ມາຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ໂດຍສຳລັບຄລິບນີ້ ປານັດຂໍກ່າວຄຳວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ໂດຍທີ່ສຳຄັນ ປານັດກໍຕ້ອງກາບຂອບບຸນຂອບຄຸນເດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ ປານັດຂໍຕົວລາໄປກ່ອນ. ເອົາ ໄວ້ພົບເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ເອົາ ບາຍບາຍພໍ່ແມ່ພີ່ນ້ອງເນາະ. ໂດຍ.